ຂອບໃຈທີ່ເຂົ້າມາຮັບຊົມ, ຊ່ວຍກົດຊັບສະໄຄຣບ໌ແດ່ເດີ, ຂອບໃຈຫຼາຍໆ. ສະບາຍດີທ່ານຜູ້ຊົມ, ໃນເວທີສາກົນ, ກອງປະຊຸມປະຈຳປີຂອງສອງສະພາ ຄືສະພາປະຊາຊົນແຫ່ງຊາດຈີນ ແລະ ສະພາປຶກສາການເມືອງປະຊາຊົນແຫ່ງຊາດຈີນ ແມ່ນກອງປະຊຸມສຳຄັນທີ່ດຶງດູດຄວາມສົນໃຈຈາກຊາວໂລກຕະຫຼອດມາ. ກອງປະຊຸມສອງສະພາບໍ່ພຽງແຕ່ໄດ້ເສີມຂະຫຍາຍບົດບາດທີ່ສຳຄັນໃນດ້ານການວາງແຜນເພື່ອພັດທະນາເສດຖະກິດສັງຄົມຂອງຈີນເທົ່ານັ້ນ, ຫາກຍັງໄດ້ສົ່ງສັນຍານກ່ຽວກັບນະໂຍບາຍ ແລະ ແນວຄິດຂອງການພັດທະນາຂອງຈີນ ທີ່ສົ່ງຜົນດີຕໍ່ບັນດາປະເທດໃນໂລກ, ໂດຍສະເພາະແມ່ນປະເທດທີ່ມີການພົວພັນຮ່ວມມືກັບຈີນຢ່າງແໜ້ນແຟ້ນ, ໃນນີ້ກໍລວມທັງປະເທດລາວ, ເຊິ່ງເປັນປະເທດຄູ່ຮ່ວມຊະຕາກຳກັບຈີນ. ກອງປະຊຸມສອງສະພາແມ່ນສ່ອງແສງໃຫ້ເຫັນເຖິງຄວາມຕັດສິນໃຈ ແລະ ທິດທາງການພັດທະນາຂອງຈີນ. ໃນໄລຍະຈັດກອງປະຊຸມດັ່ງກ່າວ, ຈະມີການສະເໜີຂໍ້ຕົກລົງ ແລະ ທິດທາງນະໂຍບາຍຕ່າງໆທີ່ສຳຄັນ ເພື່ອປຶກສາຫາລືຮ່ວມກັນ. ຕອນເຊົ້າວັນທີ 5 ມີນານີ້, ກອງປະຊຸມຄັ້ງທີ 3 ຂອງສະພາປະຊາຊົນແຫ່ງຊາດຈີນສະໄໝທີ 14 ໄດ້ໄຂຂຶ້ນຢູ່ນະຄອນຫຼວງປັກກິ່ງ. ທ່ານ ຫຼີ ຊຽງ ນາຍົກລັດຖະມົນຕີຈີນ ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການຈັດຕັ້ງປະຕິບັດວຽກງານຂອງລັດຖະບານຈີນໃນໜຶ່ງປີຜ່ານມາ ແລະ ທິດທາງແຜນການປະຕິບັດວຽກງານໃນປີນີ້, ເຊິ່ງລວມທັງການພັດທະນາກຳລັງການຜະລິດທີ່ມີຄຸນນະພາບໃໝ່, ເປີດກວ້າງການເປີດປະຕູສູ່ພາຍນອກໃນລະດັບສູງ, ການເລັ່ງຫຼັກການຫັນເປັນແບບສີຂຽວຢ່າງຮອບດ້ານຂອງການພັດທະນາເສດຖະກິດສັງຄົມ, ການພັດທະນາເສດຖະກິດດິຈິຕອນ ແລະ ອື່ນໆ. ຈີນ ແລະ ລາວ ແມ່ນຄູ່ຮ່ວມຊະຕາກຳທີ່ມີຜົນປະໂຫຍດຮ່ວມຢ່າງກວ້າງຂວາງ. ແນວຄິດ ແລະ ທິດທາງການພັດທະນາດັ່ງກ່າວຂອງຈີນ ໄດ້ສ້າງພື້ນທີ່ ແລະ ພື້ນຖານການຮ່ວມມືຢ່າງກວ້າງຂວາງໃຫ້ແກ່ການຮ່ວມມືຂອງສອງປະເທດ ຈີນ ແລະ ລາວ. ເມື່ອສັງເກດຕີລາຄາແລ້ວເຫັນວ່າ, ກ່ອນອື່ນ, ການພັດທະນາກຳລັງການຜະລິດທີ່ມີຄຸນນະພາບໃໝ່ ໂດຍອີງຕາມສະພາບຕົວຈິງຂອງທ້ອງຖິ່ນ ແລະ ເລັ່ງລັດຫັນເປັນແບບສີຂຽວຢ່າງຮອບດ້ານຂອງການພັດທະນາເສດຖະກິດສັງຄົມ ສາມາດເປັນບົດຮຽນທີ່ສຳຄັນໃຫ້ແກ່ການພັດທະນາຂອງລາວ. ປະເທດລາວມີຊັບພະຍາກອນດ້ານພະລັງງານແສງຕາເວັນ, ພະລັງລົມ ແລະ ຊັບພະຍາກອນນ້ຳທີ່ອຸດົມສົມບູນ. ໃນເມື່ອກ່ອນ, ຍ້ອນມີຄວາມຈຳກັດດ້ານເຕັກນິກ ແລະ ງົບປະມານ, ພະລັງງານສະອາດເຫຼົ່ານີ້ຈຶ່ງບໍ່ໄດ້ຮັບການພັດທະນາ ແລະ ນຳໃຊ້ຢ່າງເຕັມທີ່, ຈຶ່ງໄດ້ຮັບຜົນສຳເລັດເປັນຢ່າງດີໃນດ້ານການປະດິດສ້າງໃໝ່ຢ່າງພົ້ນເດັ່ນໃນຂົງເຂດພະລັງງານສະອາດ. ໃນຊຸມປີຜ່ານມາ, ວິສາຫະກິດຈີນໄດ້ເຂົ້າຮ່ວມການກໍ່ສ້າງໂຄງການພະລັງງານສະອາດຂອງລາວ, ເຊິ່ງລວມທັງພະລັງງານນ້ຳ, ພະລັງງານລົມ ແລະ ພະລັງງານແສງຕາເວັນ, ເຊິ່ງໄດ້ສ້າງພະລັງຂັບເຄື່ອນໃໝ່ທີ່ແຂງແຮງໃຫ້ແກ່ການຫັນເປັນສີຂຽວຂອງລາວ. ອັນທີສອງ, ໃນຂົງເຂດເສດຖະກິດການຄ້າ, ການຮ່ວມມືຈີນ ແລະ ລາວ ໄດ້ຮັບໝາກຜົນທີ່ອຸດົມສົມບູນ ແລະ ມີອະນາຄົດຢ່າງກວ້າງຂວາງຮ່ວມກັນ. ຄຽງຄູ່ກັບຈີນເປີດກວ້າງການເປີດປະຕູສູ່ພາຍນອກໃນລະດັບສູງຢ່າງບໍ່ຢຸດຢັ້ງ, ຜະລິດຕະພັນກະສິກຳ, ຜະລິດຕະພັນຫັດຖະກຳ ແລະ ສິນຄ້າປະເພດອື່ນໆຂອງລາວ ຈະສາມາດເຂົ້າສູ່ຕະຫຼາດຂອງຈີນໄດ້ຢ່າງສະດວກສະບາຍກວ່າເກົ່າ, ເຊິ່ງບໍ່ພຽງແຕ່ຈະເປີດກວ້າງພື້ນທີ່ຕະຫຼາດໃຫ້ແກ່ການຜະລິດຜະລິດຕະພັນຕ່າງໆຂອງລາວເທົ່ານັ້ນ, ຫາກຍັງຈະເຮັດໃຫ້ລູກຄ້າຂອງຈີນສາມາດເຂົ້າເຖິງສິນຄ້າທີ່ມີຄຸນນະພາບສູງຂອງລາວໄດ້ຫຼາຍກວ່າເກົ່າອີກດ້ວຍ. ໃນຂະນະດຽວກັນ, ວິສາຫະກິດຂອງຈີນກໍຈະເພີ່ມການລົງທຶນຢູ່ລາວ ເພື່ອເພີ່ມກຳລັງໃຫ້ແກ່ການພັດທະນາອຸດສາຫະກຳຂອງລາວ. ທ່ານຜູ້ຊົມ, ສິ່ງທີ່ໜ້າເວົ້າເຖິງເປັນພິເສດນັ້ນກໍຄື, ໃນປີຜ່ານມາ, ຈີນມີຄວາມຄືບໜ້າຢ່າງພົ້ນເດັ່ນໃນຂົງເຂດປັນຍາປະດິດ ຫຼື AI. ຄິດວ່າເພື່ອນມິດຊາວລາວທັງຫຼາຍອາດຈະໄດ້ຮູ້ຂ່າວແລ້ວວ່າ, ບັນດາວິສາຫະກິດຈີນ, ໂດຍສະເພາະແມ່ນບໍລິສັດ DeepSeek ຂອງຈີນເປັນຕົ້ນ, ໄດ້ພັດທະນາກ້າວຂຶ້ນຢ່າງວ່ອງໄວ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງກຳລັງຕົວຈິງຂອງຈີນໃນຂົງເຂດປັນຍາປະດິດ. ໃນບົດລາຍງານວຽກງານຂອງລັດຖະບານຈີນປີນີ້ໄດ້ລະບຸວ່າ, ຈີນຈະສືບຕໍ່ຊຸກຍູ້ຄວາມມີຊີວິດຊີວາດ້ານການປະດິດສ້າງໃໝ່ຂອງເສດຖະກິດດິຈິຕອນ, ສືບຕໍ່ຊຸກຍູ້ການເຄື່ອນໄຫວປັນຍາປະດິດບວກ, ສະໜັບສະໜູນການນຳໃຊ້ແບບຈຳລອງໃຫຍ່ຢ່າງກວ້າງຂວາງ ແລະ ອອກແຮງພັດທະນາອຸປະກອນທາງປາຍອັດສະລິຍະ ແລະ ເຄື່ອງຈັກອັດສະລິຍະ ສຳລັບການຜະລິດອຸດສາຫະກຳລຸ້ນໃໝ່. ກ່ອນໜ້ານີ້ບໍ່ດົນ, ຈີນ ແລະ ລາວ ໄດ້ຮ່ວມກັນລົງນາມໃນສັນຍາວ່າດ້ວຍການຮ່ວມກັນສ້າງສູນຮ່ວມມືການປະດິດສ້າງໃໝ່ດ້ານປັນຍາປະດິດ ຫຼື AI ເພື່ອຊ່ວຍລາວສ້າງແບບຈຳລອງ AI ຂະໜາດໃຫຍ່ຂອງຕົນເອງ ແລະ ຄວບຄຸມດ້ວຍຕົນເອງ. ເຊື່ອໝັ້ນວ່າ ພາຍໃຕ້ຄວາມພະຍາຍາມຮ່ວມຂອງສອງຝ່າຍ, ປັນຍາປະດິດຈະສາມາດສ້າງໂອກາດຫຼາຍກວ່າເກົ່າໃຫ້ແກ່ການຮ່ວມມືລະຫວ່າງສອງປະເທດ ຈີນ ແລະ ລາວ. ແນ່ນອນແລ້ວ ໂອກາດການຮ່ວມມືລະຫວ່າງຈີນກັບລາວ ນັບແຕ່ນີ້ຕໍ່ໄປຍັງມີອີກຫຼາຍດ້ານ ເຊັ່ນວ່າ ການທ່ອງທ່ຽວ, ການສຶກສາ, ວັດທະນະທຳ ແລະ ອື່ນໆ, ເຊິ່ງກໍມີຄວາມສາມາດບົ່ມຊ້ອນອັນມະຫາສານ. ເຊື່ອໝັ້ນຢ່າງໜັກແໜ້ນແລ້ວວ່າ ພາຍຫຼັງສຳເລັດກອງປະຊຸມສອງສະພາແຫ່ງຊາດຈີນໃນຄັ້ງນີ້ ຈະເຮັດໃຫ້ການຮ່ວມມືລະຫວ່າງສອງປະເທດຈີນ ແລະ ລາວ ໄດ້ຮັບການເສີມຂະຫຍາຍນັບມື້ກ້າວຂຶ້ນສູ່ລະດັບໃໝ່ ເພື່ອນຳເອົາຄວາມຜາສຸກ ແລະ ຄວາມຈະເລີນສີວິໄລມາໃຫ້ແກ່ປະຊາຊົນສອງຊາດຈີນ ແລະ ລາວ ນັບມື້ຫຼາຍຂຶ້ນຢ່າງບໍ່ຢຸດຢັ້ງ ແລະ ປະກອບສ່ວນສຳຄັນເຂົ້າໃນການພັດທະນາຂອງພາກພື້ນນັບມື້ຫຼາຍຂຶ້ນກວ່າເກົ່າ. ຂອບໃຈທີ່ເຂົ້າມາຮັບຊົມ, ຊ່ວຍກົດ Subscribe ແດ່ເດີ, ຂອບໃຈຫຼາຍໆ.